ເປັນຈັ່ງຊີ້ແຫຼະ ແມ່ປຸກແລ້ວບໍ່ລຸກ ສວຍບໍ່ສວຍ ກັບໄປນອນຕໍ່. ຈັ່ງໃດ ໄດ້ກິນແລ້ວບໍ່ເຂົ້າເຊົ້າ? ເອົາບໍ່ນົມນະ ແມ່ຊິໄປກຽມໃຫ້. ໄປໂຮງຮຽນກໍຕັ້ງໃຈຮ່ຳຕັ້ງໃຈຮຽນແດ່ ໃຫ້ຮຽນເກັ່ງຄືອ້າຍເຈົ້າຫັ້ນແດ່ ບໍ່ແມ່ນຊິໄປລອບເລງນຳໝູ່ຫຼາຍ. ປານໃດຈັ່ງຊິຕາຍຫວາ? ມີນະ ມີກັບບ້ານບໍ່? ມີ. ຂໍໄກ່ແດ່ດູ. ເອີ ບໍ່ເຮັດວຽກບ້ານອີກແລ້ວແມ່ນບໍ່ນີ້? ເທື່ອນີ້ໃຫ້ໄກ່ເດີ ແຕ່ວ່າເທື່ອໜ້າບໍ່ໃຫ້ໄກ່ແລ້ວ. ຂອບໃຈ. ຈັກແມ່ນປ້າອີ່ຫຍັງບຸເນາະ ອາຈານຍັງບໍ່ທັນໄດ້ມາ. ເອີ ຫັ້ນແຫຼະ. ອາລິສາຢູ່ຫ້ອງບໍ່ເພິ່ນ? ອາລິສາຢູ່ຫ້ອງບໍ່? ມີຕາກໍຕີຕາເບິ່ງທຳໄມ? ອາລິສາຢູ່ຫ້ອງບໍ່ເພິ່ນ? ອາລິສາຢູ່ນີ້ແຫຼະ. ເປັນຫຍັງ? ເຂົາບໍ່ຮູ້ວ່າອັນນີ້ແມ່ນແມ່ອາລິສາຫຼືບໍ່. ເປັນຫຍັງ? ອຸ້ຍ ຖືກລົດຕຳ. ອຸ້ຍ ເປັນຫຍັງ? ອຸ້ຍ ຄືເປັນຫຍັງ? ອຸ້ຍ. ເອີ ເລື່ອງມັນເກີດຢູ່ໃສບ້ານ? ເຂົາເຫັນຢູ່ໜ້າໂຮງຮຽນພຸ້ນນະ. ໄປ ເຮົາໄປເບິ່ງບໍ? ວັນໜ້າເຮົາໄປເບິ່ງເນາະ. ອຸ້ຍ ຜູ້ຄົນ ເບິ່ງອາລິສາແດ່ ລາວນອນຈັ່ງຊີ້ນະ ເບິ່ງລາວກ່ອນ. ຢ່າຟ້າວຢາກຮູ້ຢາກເຫັນຫຼາຍ. ເອີ ຊິໄປ ເວລາໄປເບິ່ງເນາະ ເອີ ໄປເບິ່ງ ໄປເບິ່ງ. ດີໄວໆເດີອາລິສາ. ລວຍ ເຮົາລວຍ ລວຍ ລວຍ. ເອີ ຕາຍ ແມ່ ອຸ້ຍ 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 ຊຸດນີ້ເຂົ້າກັບເພິ່ນນີ້ ນີ້ ເຂົ້າກັບເພິ່ນເລີຍ ຂອງບ້ານ. ຕົວນີ້ງາມ. ອຸ້ຍ ມາໂຮງຮຽນເສັດເນາະ. ກໍຄິດວ່າຊິອອກໂຮງຮຽນຊີ້ດອກ. ອຸ້ຍ ລາວກໍເປັນຕາອີ່ຕົນຢູ່ເດ້. ອຸ້ຍ ມະນິດາ ແມ່ນເລື່ອງຂອງເພິ່ນ. ມາເວົ້າເລື່ອງຂອງເຮົາພີ້ນະ. ອ້າຍ ເບິ່ງແມ່ເຮີ້ຍ ອັນນີ້ມັນງາມໆເພິ່ນ. ງາມ. ເຮີ້ຍ ເບິ່ງລາຄາມັນດູ ເບິ່ງລາຄາມັນດູ. ເພິ່ນຫຍັງ. ເພິ່ນຍັງທຳໃຈບໍ່ໄດ້ແມ່ນບໍ່? ບໍ່ເປັນຫຍັງ ເຂົາວ່າຍິ່ງເພິ່ນເປັນແນວນີ້ຫັ້ນນະ ເຂົາວ່າແມ່ເພິ່ນແຮ່ງເສຍໃຈເລີຍ. ບໍ່ເປັນຫຍັງ ບໍ່ເປັນຫຍັງ ບໍ່ເປັນຫຍັງ. ເລື່ອງມັນຜ່ານໄປແລ້ວ ເພິ່ນຕ້ອງເລີ່ມຕົ້ນຊີວິດໃໝ່. ແມ່ເພິ່ນບໍ່ຢາກໃຫ້ເພິ່ນເປັນຈັ່ງຊີ້ດອກ. ສາ ສາ ສາ. ເກົ້າ ສາຫັ້ນນະ ລາວເວົ້າບໍ່ໄດ້ເລີຍໃດ໋. ຕັ້ງແຕ່ເກີດອຸບັດຕິເຫດຫັ້ນນະ ລາວກໍບໍ່ຍອມເວົ້າ ແລ້ວກໍເວົ້າບໍ່ໄດ້ເລີຍ. ຂ້ອຍກໍບໍ່ຮູ້ຄືກັນວ່າລາວໄດ້ເຮັດຫຍັງຜິດຕໍ່ແມ່ຂອງລາວບໍ່ ລາວຈຶ່ງບໍ່ຍອມໃຫ້ອະໄພຕົວເອງແບບນີ້. ເພາະວ່າດົນແລ້ວເດ້ ອາລິສາຍັງບໍ່ຕື່ນເລີຍ. ຫຼືເຮົາຊິບອກໃຫ້ອາຈານພາລາວໄປໂຮງໝໍບໍ່? ເພາະວ່າດຽວກ່ອນ. ເອົ້າ ເມື່ອກີ້ອາລິສາເປັນຫຍັງ? ເອີ ລາວເປັນລົມ. ແມ່ນຫວາ? ມິຖຸນາ ອາຈານບອກໃຫ້ເພິ່ນໄປຫາຢູ່ຫ້ອງການກໍ. ເຂົາຝາກເບິ່ງອາລິສາເດີ ເຂົາຊິຫາອາຈານກ່ອນ. ຄັນບໍ່ມີຫຍັງເວົ້ານຳລາວ ກໍນັ່ງເປັນໝູ່ລາວຫັ້ນແຫຼະ. ໄປກ່ອນເດີສາ. ໂທດເດີ. ຕາບອດຫວາ? ມາແຕ່ບ້ານນອກ ໂຕບ້ານນອກເນາະ. ໄປ ໄປ ໄປກິນເຂົ້າກັບເພິ່ນ. ໄປທາງໃດ? ໄປທາງໃດ? ບໍ່ມີໄດ້ໄປກິນເຂົ້າຫວາ? ໃສ ໄປກິນໃສ? ຢູ່ລຸ່ມນີ້ນະ. ກິນເຂົ້າ. ເພິ່ນຈະໄປຢູ່ຫວາ? ຕັ້ງໃຈກ່ອນ ເພິ່ນຈະຊ້າ. ເອົາກະເປົາເງິນ ຖັງເງິນຖັງຄຳກ່ອນ. ໄປ ໄປກິນເຂົ້າກັບເພິ່ນ. ທາງໃດ? ເອົາ ໄປ. ເອີ. ປົກກະຕິແລ້ວຂ້ອຍບໍ່ໄດ້ໄປກິນເຂົ້ານຳໝູ່ດອກ ມີແຕ່ຂ້ອຍໄປຊື້ເຂົ້າຢູ່ລຸ່ມມາກິນ. ແລ້ວເຈົ້າຊິກິນໄດ້ຫວາ? ຄັນຊັ້ນຂ້ອຍອອກໄປຊື້ເລີຍເດີ. ບໍ່ເປັນຫຍັງ ດຽວເຂົາຊື້ມາເຜື່ອກໍໄດ້. ຄັນຊັ້ນດຽວເຂົາເອົາເງິນມາໃຫ້ເດີ. ແລ້ວເພິ່ນໄປນັ່ງຢູ່ໂຕະນັ້ນນະ ເພາະວ່າກິນຢູ່ໂຕະນີ້ມັນຊິເປື້ອນ. ອີ່ມແລ້ວຫວາ? ຄືສ່ວນໃຫຍ່ແລ້ວເຂົາຈະມັກອ່ານປຶ້ມປະເພດທີ່ໃຫ້ຄວາມຮູ້ນະ ແລ້ວກໍຊ່ວຍພັດທະນາຕົນເອງນະ ເຊິ່ງເຂົາຄິດວ່າມັນສຳຄັນນະ ເພາະວ່າເຮົາກໍອາຍຸປານນີ້ແລ້ວນະ ເຮົາກໍຄວນຫາອີ່ຫຍັງແບບນີ້ອ່ານ. ເຂົາກໍວ່າປຶ້ມຫົວນີ້ສາມາດຊ່ວຍເພິ່ນໄດ້ນະ ຄືມັນບໍ່ສາຍເກີນໄປດອກທີ່ເຮົາຈະເລີ່ມໃໝ່ນະ ເຮົາອາດຈະຜິດພາດໄດ້. ໃນປຶ້ມຫົວນີ້ມັນໄດ້ຂຽນວ່າ ຊີວິດຂອງຄົນເຮົານະ ກໍປຽບເໝືອນກັບເຂັມໂມງຫັ້ນແຫຼະ ຄືປັດຈຸບັນນີ້ເຮົາອາຍຸ 20 ປີແລ້ວ ກະປຽບເໝືອນຕອນເວລາ 6 ໂມງເຊົ້າ ແລ້ວເພິ່ນຄິດວ່າຕອນ 6 ໂມງເຊົ້ານີ້ມັນສວຍໄປແລ້ວບໍ່? ຍັງແມ່ນບໍ່? ຊັ້ນເພິ່ນສາມາດເລີ່ມໃໝ່ໄດ້ທຸກເມື່ອເລີຍ. ຄືສິ່ງສຳຄັນນະ ເຂົາຢາກໃຫ້ເພິ່ນເລີ່ມແຕ່ນີ້ເລີຍ. ມາເຊົ້ານະມື້ນີ້ ດຶກປານນີ້ແລ້ວລະ. ຕັ້ງແຕ່ເພິ່ນເວົ້າບໍ່ໄດ້ມາ ເພິ່ນໄດ້ຝຶກເວົ້າຢູ່ບໍ່? ບໍ່ໄດ້ຝຶກເລີຍຫວາ? ຄັນຊັ້ນເຮົາມາຝຶກເວົ້າບໍ່ມື້ນີ້? ຝຶກໄດ້. ຊັ້ນລອງອອກສຽງຕາມເຂົາເດີ. ລອງອອກສຽງຄຳວ່າ ອາ. ອາ ໄດ້ບໍ່? ຄັນຊັ້ນປ່ຽນຄຳເວົ້າກໍໄດ້. ລອງອອກສຽງຄຳວ່າ ອີ. ຊັ້ນເຂົາວ່າມື້ນີ້ເຮົາພໍສ່ຳນີ້ກ່ອນກໍໄດ້. ເບິ່ງເພິ່ນຄືຊິເມື່ອຍແລ້ວ. ດຽວເຂົາໄປຊື້ນ້ຳໃຫ້ເດີ. ບໍ່ ພວກເຂົາຄົນລວຍເນາະ. ແມ່ນ. ເອົ້າ ຫ້ອງໃຜຊິ ມີແຕ່ຜູ້ບ່າວນີ້ເດີ. ພວກເພິ່ນ ເຂົາມີຂ່າວມາແຈ້ງ ຄືມື້ນີ້ອາຈານເພິ່ນຕິດປະຊຸມ ເພິ່ນບໍ່ໄດ້ມາຂຶ້ນສອນ ຄາປະຊຸມ. ຄັນໃຜມີຮຽນພາສາທີສາມກະຖ້າ ຄັນໃຜບໍ່ມີກະສາມາດເມືອໄດ້ເດີ. ບາຍບາຍ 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 see you ເຈີກັນນະຈ້າ. ເອົ້າ ສາ ບໍ່ໄດ້ກັບບ້ານຫວາ? ປົກກະຕິນີ້ບໍ່ເຫັນລະໄດ໋ ຄັນອາຈານຂຶ້ນມາ. ອໍ ເພິ່ນມີຮຽນພາສາທີສາມແມ່ນບໍ່? ຊັ້ນເຮົາລອງລາກັນລົງບໍ່? ສາ ສາ ໄປຮຽນໄດ້ແລ້ວ. ບໍ່ມີຕາບໍ? ເບິ່ງແລ້ວແມ່ທາງນະ. ສາ ເປັນຫຍັງຄືບໍ່ມີສະຕິແດ່? ເກືອບເປັນຫຍັງລະວະຫັ້ນ? ສາ ມັນເວົ້າໄດ້. ດີໃຈເດ້ທີ່ເພິ່ນເວົ້າໄດ້ແລ້ວ. ທີ່ຈິງເຂົາຄິດວ່າບໍ່ໄດ້ເປັນເພາະຮ່າງກາຍເຂົາດອກ, ເປັນເພາະຕົວຂອງເຂົາເອງທີ່ບໍ່ສາມາດໃຫ້ອະໄພຕົວເອງໄດ້ເລື່ອງແມ່, ກໍເລີຍເຮັດໃຫ້ເຂົາບໍ່ສາມາດເວົ້າໄດ້. ແລະອີກຢ່າງກໍອາດຈະເປັນເພາະອຸບັດຕິເຫດຄັ້ງນີ້ຕິບໍ? ແລະຂ້ອຍກໍຄິດຢູ່ໃນຫົວຕະຫຼອດວ່າ ຂ້ອຍສາມາດແກ້ໄຂຂໍ້ຜິດພາດໄດ້ ແລະຂ້ອຍກໍຈະບໍ່ຍອມເສຍເຈົ້າໄປອີກຄົນໜຶ່ງ. ແລະທີ່ທຸກຢ່າງມັນດີຂຶ້ນ ກໍເປັນເພາະເພິ່ນທີ່ຊ່ວຍເຫຼືອເຂົາມາຕະຫຼອດ. ຊັ້ນເຂົາຂໍຊ່ວຍເຫຼືອເພິ່ນຕະຫຼອດໄປໄດ້ບໍ່? ຊ່ວຍຕົວເອງບໍ່ໃຫ້ໂດນຕຳກ່ອນບໍ? ຖ້າບັງເອີນເຈົ້າເກີດເປັນອີ່ຫຍັງຂຶ້ນມາ, ຂ້ອຍກໍບໍ່ຮູ້ວ່າຈະຢູ່ໄດ້ຈັ່ງໃດ. If I'm stressing you out, why don't you go? You're wasting your time with your lies, oh. You've been breaking me down, now it's enough, 'cause you do it again and again, oh. I hope that you'll be gone soon, I can't take no more, oh no. I will never fall for your lies again, oh. I will never fall for your lies again, oh. You shot me right in the face with a shotgun. You shot me right in the face with a shotgun. You shot me right in the, you shot me right in the, you shot me right in the face with a shotgun.